ະບາຍດີ, ມື້ນີ້ກໍໄດ້ມາທີ່ສູນຢ້ຽມຢາມນ້ຳເທີນ 2 ເຊິ່ງຈະເປັນແນວໃດນັ້ນ ດຽວເຮົາໄປຕິດຕາມຊົມນຳກັນເລີຍ. ຕອນນີ້ເຮົາກໍໄດ້ມາຮອດທີ່ສູນຢ້ຽມຢາມນ້ຳເທີນ 2 ເນາະ, ເປັນແນວໃດ ດຽວຈະພາເບິ່ງຊົມ. ເພິ່ນວ່າເພິ່ນມີການສາຍໃຫ້ເບິ່ງພ້ອມເນາະ. ໄປ ຂຶ້ນໄປເລີຍ. ຍາດໂຍມເພິ່ນກໍໄດ້ມາຮ່ວມ. ດຽວເຮົາຂຶ້ນເບິ່ງຊົມກ່ອນວ່າຄວາມເປັນມາມັນມີຫຍັງແດ່, ມີຫຼາຍຫຼາຍຢ່າງເນາະ. ດຽວເຂົ້າໄປກ່ອນເນາະ. ອັນນີ້ກໍເປັນ ຍ່າງເຂົ້າໄປເລາະເລີຍກໍໄດ້ ເພາະທາງໃນແລ້ວກໍຍ່າງອ້ອມມາ ມັນຈະເປັນທາງຊອດຫາກັນເນາະ ເຂົ້າໄປອອກປະຕູນັ້ນເນາະ. ເຈົ້າໆ ມີແຕ່ຜ່ານໄປຜ່ານມາ ບໍ່ເຄີຍເບິ່ງຈັກເທື່ອເນາະ. ຖ້າເວລາຖ້າໝູ່ເນາະ ອີກຄັ້ງໜຶ່ງວ່າ ອັນນີ້ກໍເປັນ ເພິ່ນຮູ້ເນາະວ່າຈອດຢູ່ນີ້ເນາະ. ເປັນ ບອກເພິ່ນແດ່ວ່າສູນ ຈຸດຕ່າງໆ ສອງຢູ່ຕໍ່ໜ້າເຮືອນຈັກ. ແລະ ຄວາມກ້າວໜ້າ. ນ້ຳເທີນ 2 ໄດ້ດຳເນີນງານໂດຍຄຳນຶງເຖິງຄວາມປອດໄພຂອງພະນັກງານ, ຜູ້ຮັບເໝົາ ແລະ ຊຸມຊົນ. ນ້ຳເທີນ 2 ເປັນປະກາຍດັງແສງນຳທາງຂອງພະລັງງານແບບຍືນຍົງ ແລະ ການກ້າວໜ້າທາງດ້ານເສດຖະກິດສັງຄົມ. ພະລັງງານແຫ່ງອະນາຄົດຂອງປະເທດລາວ ແລະ ສາກົນ. ນ້ຳເທີນ 2 ພະລັງງານແຫ່ງອະນາຄົດ. ດຽວໄປເບິ່ງໄປຊົມ ເລີ່ມແຕ່ປີ 2002 ພຸ້ນແລ້ວເນາະ. ອັນນີ້ແຕ່ລະປີທີ່ເພິ່ນໄດ້ເຮັດມາ. ອັນນີ້ເປັນເຮືອນຍົກຍ້າຍຈັດສັນນາກາຍ, ເຮືອນແຕ່ກີ້ຊິເປັນແບບນີ້. ເຮືອນຊົງບູຮານ, ອັນນີ້ພໍ່ແມ່ປະຊາຊົນ ການເຮັດຢູ່ເຮັດກິນ, ການທຳມາຫາກິນ. ແມ່ນ ໄປໄດ້ເບິດ. ອັນນີ້ແມ່ນອຸປະກອນຕ່າງໆຂອງພະນັກງານ. ເຫັນໝົດເລີຍເນາະ. ຈາກນ້ຳສູ່ພະລັງງານເນາະ. ອັນນີ້ແມ່ນຂັ້ນຕອນການຜະລິດ. ມື້ນີ້ກໍຊິມາເປັນໄກ້ເນາະ. ອັນນີ້ກໍເປັນຂັ້ນຕອນການຜະລິດຂອງພະລັງງານໄຟຟ້ານີ້. ອັນນີ້ຕ່າງໆເນາະ, ເຮົາສາມາດອ່ານເບິ່ງໄດ້ວ່າເຮັດແນວໃດ ການຜະລິດໄຟຟ້າຊິເປັນແນວໃດເນາະ. ສາຍນ້ຳເທີນ ແລ້ວກະມີເຂື່ອນ. ອັນນີ້ເປັນເຂື່ອນ. ມີແຕ່ໄກໄປໄກມານີ້. ອັນນີ້ແມ່ນທີ່ເຂົາເຮັດຕົວໄມ້ບໍ່ ຕົວນີ້? ນີ້ ອັນນີ້ເປັນຮູລະບາຍຂອງນ້ຳເລີຍ. ລະບົບຕ່າງໆ ເປີດໂຄງການ. ມີແຕ່ໄກໄປໄກມາ ບໍ່ຮູ້ວ່າເຂົ້າໄດ້ຫັ້ນນະ. ອັນນີ້ໜ້າຈະເປັນກົງຫັນໃບພັດໃນການໝູນກະແສນ້ຳ. ເຮືອນຈັກໄຟຟ້າ ຕົວນີ້ອັນເປັນເຮືອນ ອັນນີ້ໃບຈັກ. ນ້ຳເທີນ 2 ໄດ້ຕິດຕັ້ງກົງຫັນຊະນິດຟອສຊິດສີ່ເຄື່ອງ, ເຊິ່ງແຕ່ລະເຄື່ອງມີກຳລັງຜະລິດຢູ່ທີ່ 250 ເມກາວັດ. ກົງຫັນເຫຼົ່ານີ້ແມ່ນຜະລິດເພື່ອສົ່ງອອກໄປປະເທດໄທເປັນຫຼັກ. ກົງຫັນຟອສຊິດນີ້ແມ່ນມີປະສິດທິພາບສູງເກີນ 95 ເປີເຊັນ. ຖ່າຍໆ ອັນນີ້ເປັນທາງອອກມາອີກເນາະ. ຄວາມເຂົ້າໃຈກ່ຽວກັບນ້ຳນີ້. ອັນນີ້ແມ່ນຫ້ອງວິໄຈນ້ຳ ແລະ ສິ່ງແວດລ້ອມ ເພິ່ນເອົານ້ຳມາວິໄຈ. ອັນນີ້ໜ້າຈະເປັນເຄື່ອງກວດເນຍ ເຄື່ອງກວດຕ່າງໆ. ອັນນີ້ສ່ອງຈຸລະທັດ ເຫັນບໍ່? ເຫັນໄດ້ ເຫັນບໍ່? ຕ້ອງໄດ້ໝູນ ເຫັນຢູ່ໜ້ອຍໜຶ່ງ. ນີ້ ອັນນີ້ກໍເປັນເຄື່ອງວັດການປ່ອຍທາດອາຍເຮືອນແກ້ວ. ອັນນີ້ແມ່ນຮູລະບາຍນ້ຳ ອຸໂມງລອດຜາ ຜາເທົ່າໃດວະ? ນະ 27 ກິໂລ. ການເດີນທາງຂອງນ້ຳ ນີ້ ຫ້ອງການເດີນທາງຂອງນ້ຳ ລອດອອກຈາກອຸໂມງ. ອໍ ທີ່ວ່າເຮົາກາຍມາເດ້. ຕົວໃດ? ນີ້ ຕົວນີ້ນະ ມັນມີຕົວໜຶ່ງທີ່ວ່າເຂົາເຮັດຕົວນີ້ລະ ອອກໄປ ມັນມີຢູ່ນີ້ເດ້ ເຂົາເຮັດຕົວໃໝ່ ຢູ່ທາງນັ້ນຕິ? ດຽວເຮົາໄປເຮົາເຫັນເດ້. ນີ້ເຂົາເຮັດຕົວນີ້ ງາມໆ ຝາຍຫີນ ຝາຍຫີນ. ອັນນີ້ຂອງຊົນລະປະທານໄວ້ໃຫ້ພໍ່ແມ່ປະຊາຊົນໄດ້ເຮັດໄຮ່ເຮັດນາ. ອຸໂມງລອດຜາຢູ່ໃສເນາະ? ຕົວນີ້ນະ ເຮົາຍັງບໍ່ເຫັນນະ ອອກມາວັນໃດວະ? ເຂົາເຈາະອຸໂມງເລີຍ. ຈຸດສິ້ນສຸດຂອງ ອັນນີ້ນັກຮຽນນັກສຶກສາບໍ? ວຽກງານຮັບຜິດຊອບຕໍ່ສັງຄົມ. ຮະ? ໂຕນີ້ລະ ອັນນີ້ຂາແດງຕິນີ້ ໂຕນີ້ຂາແດງ ແຕ່ໂຕນັ້ນດຳໆເດ້ ໂຕຂາແດງມັນຊິເປັນແດງນີ້ ໜ້າຂາວໆ. ອັນນີ້ໂຕຊ້າງ ໂອ້ ງາມເນາະ. ເອົາໄປເຮັດເຮືອນເບິ່ງເນາະ. ຖ່າຍ ໜຶ່ງ ສອງ ສາມ ແຄັບເຈີ. ອັນນີ້ກໍເຮືອນຊົງບູຮານ. ໂອ້ ອັນນີ້ເປັນເຄື່ອງເນາະ ເຄື່ອງຊົນເຜົ່າ ເຄື່ອງ ບໍ່ຮູ້ເບິ່ງແນວງາມຊະ. ອັນນັ້ນໂຄງການເຄືອຂ່າຍສະຫວັດດີການສັງຄົມ. ເດັກນ້ອຍລອຍນ້ຳ ແລ້ວກະເຂົ້າ ການປູກຝັງຕົ້ນໄມ້ໃຫຍ່ໆ. ອັນນີ້ຈຸດພົ້ນເດັ່ນຂອງບັນດາໂຄງການຍືນຍົງ. ກິດຈະກຳຕ່າງໆ. ອັນນີ້ໄມ້ຮິງ ໄມ້ຮິງຊ້ຳ. ເບິ່ງຜິດ ເບິ່ງຜິດ. ຈະເອ 700 ເມດ. ອັນນີ້ກໍ ກະຕ່າຍ ລາຍເສືອກໍ ອັນນີ້ເນາະ ສະຫຼາ ສະຫຼາ ຢູ່ຊາຍແດນຫວຽດນາມ ຢູ່ທາງຫຼັກ 20 ແຫຼະເນາະ. ສະຫຼາ ສື່ວິທະຍາສາດ ຢູ່ I don't speak English ເປັນສັດທີ່ຫາຍາກ ພົບເຫັນຢູ່ໃນດົງເຂດໃຫຍ່. ສ່ວນນີ້ກະບໍລິເວນພາຍນອກ ໄວ້ໃຫ້ເຮົາຄອຍເບິ່ງນ້ຳ ເບິ່ງຊົມວິວ ເບິ່ງພາຍນອກ ເປັນເຂື່ອນ ເປັນໂຮງເກັບໄຟເນາະ ຕ່າງໆ ທີ່ພັກ. ບັນຍາກາດກະສວຍງາມ. ອັນນີ້ກໍເປັນລະເບີດສະໄໝສົງຄາມນີ້ເນາະ. ເຮົາກໍມີຫ້ອງປະຊຸມຫຍັງຢູ່ນີ້ນະ ເຂົາເຈົ້າຈະຝຶກອົບຮົມໃຫ້ພະນັກງານ ໃຫ້ອີ່ຫຍັງແບບນີ້ ເຂົາເຈົ້າກຳລັງຝຶກອົບຮົມກັນຢູ່ໃນນີ້. ອໍ ຂໍຖາມແດ່ ອັນທາງພຸ້ນເພິ່ນບໍ່ໃຫ້ເຂົ້າບໍ່ ທາງເຂື່ອນພຸ້ນ? ທີ່ຈິງເຂົ້າໄປໄດ້ຮອດປະຕູທາງໃນນະ ແຕ່ວ່າເຂົ້າໄປໃນອີກບໍ່ໄດ້ເນາະ. ມັນຊິມີຮອດພະຍານາກຫັ້ນນະ ເຫັນບໍ່? ເຂົ້າເບິ່ງແຖວນັ້ນໄດ້ເນາະ. ຫາກມີບ່ອນຈອດ ມີບ່ອນຈອດໃກ້ໆພະຍານາກອີກ ເບື້ອງຊ້າຍມືເນາະ ຊິມີບ່ອນຈອດ ສາມາດຫັກລົດເຂົ້າໄປໄດ້ ຫຼືວ່າກ່ອນຮອດພະຍານາກ ມັນມີໂຕປ້ອມຍາມທາງຂ້າງນີ້ ກະມີບ່ອນຈອດລົດໃຫຍ່ຄືກັນ ມີຈອດສອງບ່ອນ ຢາກຈອດບ່ອນໃດກະໄດ້ ແລ້ວກະຍ່າງເລາະຫຼິ້ນ ຍ່າງເບິ່ງຊົມເບິ່ງໄດ້ເນາະ ແຄມມັນຮອດ ຫຼືວ່າເປັນຮອດພະຍານາກ ຮູບປັ້ນພະຍານາກ ຖ່າຍຮູບໄປ ແຕ່ວ່າເຂົ້າໄປໃນໂຕເຂື່ອນເລີຍບໍ່ໄດ້. ໂດຍ ຂອບໃຈ. ໂດຍ ຫາກະເຂົ້າມາຄັ້ງແລກນີ້ ກາຍໄປຊິກາຍໄປກາຍມາຫຼາຍເທື່ອລະ. ຊ່ວຍໂປຣໂມດຊ່ອຍໄດ້ວ່າ ດຽວຊິ ເອົາໃຫ້ແວ່ມາໄດ້. ເນາະ ຜູ້ໃດໄກໄປໄກມາກະເຂົ້າມາຢ້ຽມຊົມໄດ້ເນາະ. ໂດຍ ຢ້ຽມຊົມຢ້ຽມຢາມ. ພາກັນມາແຕ່ຫຼັກ 20 ໝົດເລີຍເນາະ. ນີ້ແຫຼະ. ໂດຍ ກໍບໍ່ໄດ້ໄປຫຼັກ 20 ດົນແລ້ວເວີຍ ກີ້ຂີ່ລົດຈັກໄປຫຼິ້ນຢູ່.